ສະຫວັດດີຄັບ ສະບາຍດີ ສະຫວັດດີນະຄັບຜົມ. ວັນນີ້ກໍມາພົບມາພໍ້ກັບຊ່ອງບ່າວເສີດ Channel ອີກພີ່ນ້ອງເນາະ. ມື້ນີ້ບ່າວເສີດຈະພາພີ່ນ້ອງກິນຂ້າວທ່ຽງກັບສົ້ມຕຳໝູທອດ ໄຂ່ພີ່ນ້ອງ. ມາ ມາແຊບໆນຳກັນພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມ. ນີ້ ໃບໝາກຍົມພີ່ນ້ອງ ຜັກກັບ ນີ້ ແຊບໆເລີຍ. ມັນເຂົ້າເປັນຫອມນີ້. ໝູທອດ. ຕໍ່ ໝາກຍົມ ມ່ວນໆໆ ກິນ. ໄຂ່ຕົ້ມ ໄຂ່ເປັດ. ຮ້ອນແທ້ວະ. ໂອ້ ມັນແຊບວ່ະ ສະແດງວ່າຫິວເຂົ້າໄປຈັກ. ຮ້ອນ. ສະໄໝຕະກີ້ທຸກຄົນ ໄດ້ໄຂ່ລູກໜຶ່ງກໍ ໂອ້ ດີໃຈແລ້ວພີ່ນ້ອງ. ສະໄໝບ່າວເສີດຕອນນ້ອຍໆ. ຄວາມລຳບາກ. ມັນລຳບາກພີ່ນ້ອງ ສະໄໝແຕ່ກີ້. ຄືວ່າແຫຼະເນາະພີ່ນ້ອງ ເຮົາເປັນລູກກຳພ້າເນາະ ເຮົາບໍ່ມີພໍ່ ບໍ່ມີແມ່ ພໍ່ແມ່ກໍຈາກເຮົາໄປແລ້ວພີ່ນ້ອງເອີຍ. ດີແລ້ວແຫຼະ ເພິ່ນໄປສະບາຍແລ້ວ. ພີ່ໆ ປ້າໆ ລຸງໆ ທ່ານໃດກໍເຫັນກໍຢ່າລືມເຂົ້າໄປຕິດຕາມ ຫຼືວ່າເປັນກຳລັງໃຈໃຫ້ເດີພີ່ນ້ອງເອີຍ. ຢາກໃຫ້ບ່າວເສີດທຳອະໄລກໍ ຢາກໃຫ້ສະໜັບສະໜູນບ່າວເສີດກໍຢ່າລືມນະພີ່ນ້ອງເນາະ. ກໍຢາກໃຫ້ຫຍັງ ບ່າວເສີດກໍວ່າບໍ່ຄ່ອຍເປັນ. ຂີ້ຕໍ່ ຂີ້ຕໍ່ກິນກັບຕຳ ສົ້ມຕຳ ແຊບ ແຊບເນາະ. ໂອເຄ ພີ່ນ້ອງ ສຳລັບຄລິບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມບ່າວເສີດ ພີ່ນ້ອງເນາະ. ກະຢາກໃຫ້ບ່າວເສີດທຳອະໄລກະສາມາດຄອມເມັນມາໄດ້ ພີ່ນ້ອງເອີຍ. ເສີດກໍບໍ່ໄດ້ຢຸດງານດອກ ພີ່ນ້ອງ ເຮັດທຳແຕ່ງານ ບໍ່ໄດ້ໄປທ່ຽວໃສດອກ ພີ່ນ້ອງຄັບຜົມ. ຜິດພາດແລ້ວກໍຂໍໂທດຂໍອະໄພພີ່ໆ ປ້າໆ ລຸງໆ FC ຫຼາຍໆ ທ່ານ. ມາ ພີ່ນ້ອງ ໄປກ່ອນ ອີ່ມແລ້ວບາດນີ້.